ສະບາຍດີ ມາພົບກັບຊ່ອງຢູທູບຂອງປ້ານ້ອຍອີກແລ້ວເດີ. ມື້ນີ້ເນາະ ເຮົາຍັງຢູ່ກັບທ່ານ ວິລະວັນ ພົມເຂ ເນາະ ອະດີດການນຳ ທີ່ວ່າເພິ່ນເວົ້າກ່ຽວກັບປະຫວັດການເຄື່ອນໄຫວ ຜົນງານຂອງທ່ານ ສີສົມພອນ ລໍວັນໄຊ. ມື້ນີ້ເຮົາຈະມາເຈາະເລິກອີກເທບໜຶ່ງເນາະ ໂຕນີ້ແບບເພິ່ນຊິໃຫ້ຄວາມຮູ້ ແລ້ວກະໃຫ້ບັນດາເຍົາວະຊົນເຮົາໄດ້ຮຽນຮູ້ກ່ຽວກັບຜົນງານການເຄື່ອນໄຫວຂອງເພິ່ນເນາະ. ສະບາຍດີ ມາພົບກັນອີກແລ້ວເດີເນາະ ເທບທີສອງເນາະ ຢາກໃຫ້ທ່ານເວົ້າກ່ຽວກັບ ເຈາະເລິກອີກບາດໜຶ່ງເນາະ ກ່ຽວກັບຜົນງານການເຄື່ອນໄຫວ ຢາກໃຫ້ເຍົາວະຊົນຄົນຮຸ່ນໃໝ່ເນາະ ຮ່ຳຮຽນເອົາຜົນງານການເຄື່ອນໄຫວຂອງເພິ່ນຄືແນວໃດເນາະເຈົ້າ. ໃນໂອກາດຄ້າຍວັນເກີດຂອງເພິ່ນຄົບຮອບ 110 ປີເນາະ 110 ປີ ແລະ ສຳລັບຜົນງານການເຄື່ອນໄຫວນີ້ ຂ້າພະເຈົ້າກໍເຫັນວ່າຫຼວງຫຼາຍ. ຄັນເວົ້າແທ້ແລ້ວ ເປັນໄດ້ເຂົ້າຮ່ວມຂະບວນການຕັ້ງແຕ່ກົກຮອດປາຍ. ຈັ່ງຊັ້ນ ຄັນຖ້າວ່າເວົ້າເປັນແຕ່ລະອັນໄປ ກໍເປັນອັນໂດດເດັ່ນຂອງເພິ່ນ ກໍເປັນອັນທີໜຶ່ງ ມັນເພິ່ນນີ້ສະເໝີຕົ້ນສະເໝີປາຍ ເຂົ້າຮ່ວມໃນຂະບວນການເຮັດການປະຕິວັດນີ້ແຫຼະ ນັບແຕ່ທຳອິດຈົນຮອດມື້ປາຍ ຖືວ່າໄດ້ເສຍສະຫຼະ. ອັນນີ້ເປັນຄຸນສົມບັດບໍ ເປັນຄວາມຮັບຜິດຊອບ ເປັນທາດແທ້ນັກປະຕິວັດ. ອັນທີສອງກໍຖືວ່າ ເວົ້າຫຍັງກໍຈົງຮັກພັກດີຕໍ່ປະເທດຊາດກັບປະຊາຊົນ. ຄືພວກເຮົາເວົ້າລະ ເອົາປະເທດຊາດປະຊາຊົນເປັນຫຼັກ. ຫຼາຍຄົນກໍເວົ້າອັນນີ້ປະເທດຊາດ ແຕ່ຫຼາຍຄົນບາງເທື່ອກໍໂຕສະກ່ອນກໍມີເດ້ ແຕ່ເຮົາຢູ່ນຳເພິ່ນແມ່ນຖືກແລ້ວ ຄືວ່າໃຫ້ປະຊາຊົນສະໜຸກສະບາຍກ່ອນ ຕົວເອງທຸກຍາກກໍຢ່າມັນ. ອັນນີ້ແນວຄິດຂອງເພິ່ນເລີຍນະ ເຄີຍສັ່ງສອນລູກຫຼານ. ອັນທີສາມມາເລີຍ ດຸໝັ່ນຂະຫຍັນພຽນ ຮ່ຳຮຽນ. ເພິ່ນເຄີຍເລົ່າສູ່ຂ້າພະເຈົ້າຟັງວ່າ ລຸງນີ້ເລີ່ມຕົ້ນເຄື່ອນໄຫວທຳອິດນຳຊ່ຽວຊານ ແລະ ອາສາສະໝັກຫວຽດນາມ ກໍຄືຢູ່ໃນບ້ານນະ ບໍ່ຮູ້ໜັງສືຈັກໂຕ. ແຕ່ກໍຄືຂ້າພະເຈົ້າເວົ້າຢູ່ໃນໄລຍະທີໜຶ່ງ ອາດຈະແມ່ນຊ່ຽວຊານ ແລະ ອາສາສະໝັກຫວຽດນາມເຫັນແວວຂອງເພິ່ນແລ້ວລະ ຈັ່ງຊັ້ນກໍຈັດຕັ້ງຮຽນໜັງສື. ຄົນຫວຽດໃຫ້ຮຽນໃຫ້ຄົນລາວ ເວລານັ້ນກໍບໍ່ເຂົ້າໃຈເນາະ ແຕ່ວ່າຄົນຫວຽດກໍຊິຮູ້ພາສາລາວແດ່. ໃນທີ່ສຸດເພິ່ນກໍຮູ້ອ່ານໄດ້ຂຽນເປັນຢູ່ບ້ານ. ຈັ່ງຊັ້ນຈຶ່ງເປັນໜ້ານັບຖືຂອງປະຊາຊົນ. ໃຜກໍວ່າທ່ານນັ້ນທ່ານນີ້ເນາະ ແລ້ວກໍຢູ່ຊົນນະບົດນີ້ໝົດບ້ານ ບາງທີກໍສອງສາມຄົນຮູ້ເທົ່ານັ້ນໃດ໋ ໂຕຈິງແທ້ນີ້ໃດ໋. ຈາກອັນປະຖົມປະຖານອັນນັ້ນ ກັບຄວາມເຊື່ອໝັ້ນຂອງຊ່ຽວຊານອາສາສະໝັກມອງເຫັນວ່າ ການປະຕິວັດຂອງປະເທດລາວຕ້ອງມີຄົນແບບນີ້ ເຂົ້າຮ່ວມຂະບວນການນຳພາສຸດອົກສຸດປາຍ. ຈັ່ງຊັ້ນຈຶ່ງຈາກເພິ່ນນີ້ເປັນຕົວແບບອັນໜຶ່ງນະ ຂົນຂວາຍປຸກລຸກກໍ່ສ້າງຮາກຖານ ໂດຍໄດ້ສະຫະເມືອງ 90 ໃນເມື່ອກ່ອນ ເມືອງຄຳເກີດ ແຂວງຄຳມ່ວນໃນເມື່ອກ່ອນ ກໍຄືແຂວງ ເມືອງໄຊຈຳພອນ ແຂວງບໍລິຄຳໄຊປັດຈຸບັນນີ້. ມັນກະຈາກບົດຮຽນອັນນີ້ໄດ້ໄປ ຫຼາຍໆຄົນກະຕືລືລົ້ນ. ໃນທີ່ສຸດເພິ່ນກະໄດ້ເຂົ້າຢູ່ໃນຂະບວນການການຈັດຕັ້ງເຄື່ອນໄຫວນຳພາຂະບວນການປະຕິວັດຢູ່ເຂດນັ້ນ ກະມີພື້ນມີຖານຂຶ້ນ ກະໂດ່ງດັງໄປຮອດສູນກາງເນາະ ກະມີຄວາມຮັບຜິດຊອບນຳ. ຈັ່ງຊັ້ນພວກເຮົາເປັນຄົນລຸ້ນໃໝ່ນີ້ເຮັດຍາກເດ້ ໂຕນີ້ບໍ່ງ່າຍເດ້ ຄັນບໍ່ຕັ້ງຕໍ່ບໍລິສຸດ ບໍ່ຜ່ານຜ່າ. ຂ້າພະເຈົ້າຄິດວ່າການເຄື່ອນໄຫວສະໄໝນັ້ນມັນໄດ້ເສຍສະຫຼະເນາະ ເສຍສະຫຼະທັງເວລາ ເສຍສະຫຼະທັງຊີວິດອິນທີ ເສຍສະຫຼະທັງຜົນປະໂຫຍດສ່ວນຕົວ ເຂົ້າຂາດແລ່ນແກງຂາດໝໍ້ ບວກຊ້ຳກັນ ນັກປະຕິວັດແຕ່ກ່ອນຊິມີຫຍັງເນາະ ຖົງຊິເປ້ໄປກໍຍັງຍາກ ແຕ່ວ່າເພິ່ນໄດ້ເຂົ້າຮ່ວມຂະບວນການເຮັດຢ່າງສຸດການ. ອັນນີ້ຄວນຮ່ຳຮຽນຄຸນງາມຄວາມດີຂອງເພິ່ນ. ແລະ ອັນໜຶ່ງອີກ ແລະ ພາຍຫຼັງເພິ່ນໄດ້ຮັບໜ້າທີ່ແລ້ວ ເປັນຕົ້ນແມ່ນໄດ້ຮັບການມອບໝາຍເຮັດວຽກງານພັກພະນັກງານ ເພິ່ນຮັກແພງພະນັກງານ ຄືຂ້າພະເຈົ້າໄດ້ເວົ້າແລ້ວ ເພິ່ນຖືພະນັກງານແຕ່ລະຄົນຢູ່ໃນກົງຈັກຫັ້ນນະ ຄືກັບເພື່ອນສະຫາຍ ເພື່ອນສະຫາຍ ຫຼືວ່າຄັນວ່າຄືກັບລູກກັບຫຼານວ່າຊັ້ນນະ ລຸ້ນຕ່າງໆ ສັງການເວົ້າການວ່ານີ້ບໍ່ມີໃຫ້ໃຜເສຍໃຈ. ນັບທັງໝູ່ຄຸນເທື່ອດຽວ ຄືຂ້າພະເຈົ້າໄດ້ເວົ້າຫັ້ນແຫຼະ ການນຳນຳດຽວ ບາງເທື່ອມັນກະບໍ່ເຂົ້າໃຈກັນ ກະຖຽງກັນແດ່ເນາະ ມີອາລົມ ແຕ່ເພິ່ນນີ້ຍິ້ມຢູ່ໃດ໋ ມີຍິ້ມຢູ່ໃດ໋ ເຫັນບໍ່? ອັນນັ້ນກະ ເຮົາວ່າບົດຮຽນສຳຄັນອັນນີ້ຢູ່ເດ້ ເພາະວ່າໂຕເພື່ອທຸກຄົນເດ້ ທຸກຄົນເພື່ອຕົວເອງ ຕາມທິດສະດີນະ. ຈັ່ງຊັ້ນວ່າເພິ່ນກໍວ່າປະເທດຊາດຂອງໝົດທຸກຄົນ ເຮົາເຮັດນີ້ກໍເພື່ອທຸກຄົນ ແຕ່ສ່ວນປະເທດຊາດກໍເພື່ອເພິ່ນແດ່ ຕົວຈິງອັນນີ້ກໍດີ. ອັນນີ້ອັນໜຶ່ງອີກເນາະ ແລະ ເພິ່ນໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກບັນດາປະເທດເພື່ອນມິດ ເປັນຕົ້ນແມ່ນຜູ້ທີ່ເອົາການເອົາງານຊ່ວຍແຕ່ຕົ້ນຕະຫຼອດປາຍ ກໍແມ່ນສະຫາຍຫວຽດນາມ. ພະນັກງານຫວຽດນາມນີ້ ເຂົາເວົ້າເລື່ອງທ່ານສີສົມພອນນີ້ ຂ້າພະເຈົ້າເຂົ້າໃຈວ່າເພິ່ນກະຜູ້ໜຶ່ງທີ່ເຂົານັບຖື. ບາດນີ້ເຮົາຍົກຕົວຢ່າງ ເພິ່ນນີ້ໄດ້ຮັບກະມອບໝາຍຈາກການຈັດຕັ້ງນີ້ ໃຫ້ຮັບຜິດຊອບວຽກງານພັກພະນັກງານ ອັນສະເພາະ ອັນລ້ວນເລີຍເພື່ອປະເທດຊາດ. ແຕ່ຫຼາຍຄັ້ງຄາວເຮົາຕິດຕາມຂະບວນການເພິ່ນ ໄດ້ມອບໝາຍໃຫ້ເພິ່ນໄປບັນຊາດ້ານລົບເນາະ ປົດປ່ອຍຊາດໄດ້. ເຮົາຍົກຕົວຢ່າງ ບັ້ນລົບນ້ຳບາກທີ່ມີຊື່ສຽງທີ່ສຸດ ປີ 1962 ເພິ່ນໄດ້ຮັບການມອບໝາຍຈາກກົມການເມືອງໃຫ້ໄປຊີ້ນຳບັ້ນລົບ ຢຸດອັນນີ້ ປົດປ່ອຍ. ຈັ່ງຊັ້ນເພິ່ນກໍໄປຮ່ວມກັບກຳລັງອາສາສະໝັກຫວຽດນາມ ຊ່ຽວຊານ ແລະກະທ້ອງຖິ່ນ ໃນທີ່ສຸດກໍເປັນໄຊຊະນະ ຈົນມີເນື້ອຮ້ອງທຳນອງເພງໃນບັ້ນລົບນ້ຳບາກຢ່າງນີ້ເນາະ ເຂົ້າໃຈເນາະ. ອັນທີສອງ ແຂວງບໍລິຄຳໄຊສ້າງຕັ້ງຂຶ້ນບໍ່ພໍເທົ່າໃດປີ ເກີດການກະບົດຂຶ້ນ ພວກການນຳຢູ່ຫັ້ນທໍລະຍົດ. ຈັ່ງຊັ້ນເພິ່ນກໍແຕ່ງທ່ານ ສີສົມພອນ ຫຼໍ່ວັນໄຊ ໃນນາມກົມການເມືອງເນາະ ຜູ້ຮັບຜິດຊອບວຽກພັກພະນັກງານ ລົງໄປຊີ້ນຳແກ້ໄຂ ສຸດທ້າຍກໍແກ້ໄຂໄດ້ເບິດ ເຮັດໃຫ້ສະພາບການຢູ່ບໍລິເວນນັ້ນມາເປັນປົກກະຕິ ປະຊາຊົນມີຄວາມເຊື່ອໝັ້ນ ພວກທີ່ທໍລະຍົດກໍໄດ້ຖືກລົງໂທດ ແລ້ວກໍໄດ້ແກ້ໄຂເປັນແຕ່ລະກໍລະນີໄປ ແລະ ຫຼາຍໆອັນອື່ນ ຕາມຂ້າພະເຈົ້າຮູ້ນະ. ອັນນີ້ເປັນ ຢາກໝາຍວ່າມີລັກສະນະຮອບດ້ານ. ແຕ່ຂ້າພະເຈົ້າກໍເຄີຍໄດ້ໂອ້ລົມກັບເພິ່ນວ່າ ພໍ່ລຸງບໍ່ໄດ້ຮ່ຳຮຽນການທະຫານ ໄປຊີ້ນຳບັ້ນລົບຍຸດທະສາດ ເຮັດຈັ່ງໃດ? ເພິ່ນເຄີຍຕອບເຮົາແບບງ່າຍໆ ອ້າວ ລຸງນີ້ກົມການເມືອງນະ ກຳມະການສູນກາງ ໄປນຳເຮົາຫັ້ນມີແຕ່ນັກຮຽນຮູ້ປັນຍາຊົນການທະຫານ ຮຽນມາຈາກຣັດເຊຍກໍມີ ຈາກຫວຽດນາມກໍມີ. ລຸງໃສ່ຈຸນີ້ເຮັດສຸດຂີດ ເຫັນບໍ່? ໝາຍວ່າຮູ້ໃຊ້ກົງຈັກ ຮູ້ໃຊ້ຄົນ ຮູ້ໃຊ້ຄົນ. ເພິ່ນອ່ານເບິ່ງຜູ້ນີ້ມັນມີແວວທາງດ້ານການກໍ່ສ້າງຮາກຖານ ຄືເພິ່ນໄປເຮັດນຳປະຊາຊົນ. ຜູ້ນີ້ມີແວວເລື່ອງການຂີດການຂຽນອອກແບບອັນນັ້ນນີ້ ໃຫ້ໄປເຮັດວາງແຜນກັບຊ່ຽວຊານຫວຽດນາມ ເອົາໜ້ອຍຕີຫຼາຍເຮັດຈັ່ງໃດ? ຜູ້ນີ້ມີແວວທາງນັ້ນ ເຮັດພະລາທິການ ປຸກລະດົມຂົນຂວາຍ ເຮັດໃດໃຫ້ມີເຂົ້າມີປາ. ເພິ່ນອະທິບາຍນະ ສຸດທ້າຍເຂົາກໍມີຄວາມເຊື່ອໝັ້ນວ່າ ໂອ້ ລຸງນີ້ມີປະລິນຍາເອກມາແຕ່ໃສເດ້ ບັນຊາດ້ານລົບເກັ່ງ. ອັນນັ້ນວ່າ ສະຫຼຸບຄວາມວ່າ ການນຳນີ້ຕ້ອງຮູ້ໃຊ້ພະນັກງານ. ຄັນເຫັນພະນັກງານຂາດຕົກບົກຜ່ອງ ບໍ່ແມ່ນຕີນຖືມືທຳນະ ເວົ້າອ່ອນເວົ້າຫວານ ນ້ອງ ເຈົ້າປ່ຽນແປງແລ້ວເປັນພໍ່ນະ ບໍ່ເອົາເລື່ອງເອົາລາຍຫຍັງ ສະໄໝນັ້ນມັນກໍຄວາມຜິດພາດເດ້ ມີສ່ຽງເດ້ເນາະ ທຸກອັນເດ້. ເຫັນເງິນໜ້າດຳຄຳໜ້າເຊົາ ເພິ່ນວ່າບາງຄັ້ງບາງຄາວກໍມີ ແຕ່ກໍສະໄໝສົງຄາມແທ້ມັນກໍນ້ອຍດອກ. ອັນນີ້ຈຸດພິເສດຂອງເພິ່ນອີກອັນໜຶ່ງ ຂ້າພະເຈົ້າຢືນຢັນວ່າ ຜູ້ນຳໃຊ້ພະນັກງານແຕ່ລະປະເພດຄົນ ກຳໄດ້ນະ ຢູ່ໃນວົງການທີ່ເຮົານຳພາ ເພິ່ນຄິດອັນນັ້ນ ເພິ່ນເຮັດອັນນີ້ ໃຊ້ມັນກໍຖືກຈຸດໃດ. ໃນຕົວຈິງປັດຈຸບັນຄືກັນ ເຮົາໄດ້ຍິນຫາງສຽງທົ່ວໄປຫັ້ນນະ ດຽວນີ້ກໍຍໍທໍ້ນະ ເຂົາເຄີຍເວົ້ານະ ຈັກແມ່ນຄວາມຈິງສ່ຳໃດ ວ່າຜູ້ເຮັດເປັນເພິ່ນບໍ່ໄດ້ເຮັດ ຜູ້ເຮັດບໍ່ເປັນເພິ່ນໄດ້ເຮັດວຽກ. ອັນນີ້ກໍມີປາກົດການ ລາວບໍ່ຢາກໄດ້ຍິນຈັກໜ້ອຍນະ ຄວາມເວົ້າອັນນີ້ນະ. ເພິ່ນນະ ເຮົາເຄີຍຢູ່ນຳເພິ່ນນະ ຄັນຫາງສຽງໄດ້ເວົ້າຮອດເພິ່ນ ເພິ່ນຕາແຕກນຳໂລດ ເພາະວ່າມັນມີຕຳແໜ່ງງານ ມັນມີມາດຕະຖານມາເດ້. ສົມມຸດຜູ້ເປັນຫົວໜ້າກົມ ຢ່າງໜ້ອຍກໍຕ້ອງມີມາດຕະຖານ ໜຶ່ງ ສອງ ສາມ ສີ່ ຫ້າ ຜູ້ເປັນຮອງກົມກໍຕ້ອງຊ່ວຍຫົວໜ້າໃນນີ້ ຜູ້ເປັນສະໝຽນກໍຕ້ອງຮູ້ບັນທຶກ ຮູ້ລາຍງານເນາະ ຄືນັກວິຊາການເຮົາແຫຼະ ແລະ ອື່ນໆ ເຮົາມີເບິດແຫຼະວຽກ. ເພິ່ນເປັນຫຍັງຈຶ່ງມາເວົ້າວ່າຜູ້ເຮັດເປັນບໍ່ໄດ້ເຮັດ? ມັນແມ່ນຄວາມຈິງເທົ່າໃດ? ກໍອາດຈະມີຄວາມຈິງ ແຕ່ວ່າບາງເທື່ອມັນກໍບໍ່ແມ່ນທົ່ວໄປ. ອັນນີ້ເຮົາເຫັນເປັນຈຸດພິເສດເພິ່ນແລ້ວແມ່ນໃຊ້ຄົນ ໃຊ້ຖືກວຽກຖືກຄົນ. ອັນນີ້ຄວນຮ່ຳຮຽນເອົາບົດຮຽນ ຕາມເຮົາຄິດນີ້ນະ. ສະຫຼຸບຄວາມວ່າພວກເຮົານີ້ຊິໄປສັງຄົມນິຍົມເນາະ ສ້າງປະເທດລາວໃຫ້ເປັນປະເທດສີວິໄລຮັ່ງມີໄດ້ຕໍ່ໄປເລື້ອຍໆຫັ້ນແຫຼະ. ກ່ຽວກູ່ກ່ຽວກ້ອນກະພວກເຮົາສ້າງຄົນບໍ່ໄດ້ກະຍອມ. ຂ້າພະເຈົ້າກະບໍ່ແມ່ນວ່າປີນີ້ກະອາຍຸເຖົ້າແກ່ ເຄີຍໄດ້ໄປເຫັນຫຼາຍບົດຮຽນ. ປະເທດເຂົາສີວິໄລທີ່ສຸດ ຈະເລີນທີ່ສຸດ ຫຼືວ່າເວົ້າຢູ່ໃນບ້ານເຮົາ ເມືອງໃດເຂັ້ມແຂງທີ່ສຸດ ຮັ່ງມີ ແມ່ນຄົນຢູ່ຫັ້ນມີຄວາມຮັບຜິດຊອບ. ພະນັກງານຢູ່ຫັ້ນມີຄວາມສີວິໄລທາງໃຈ ທາງຄວາມຮູ້ຄວາມສາມາດ ຕັ້ງຕໍ່ບໍລິສຸດໄດ້. ອັນນີ້ຕົວຈິງເດ້. ຄັນວ່າເປັນການນຳລະໄປເຝົ້າຫ້ອງການຢູ່ລະບໍ່ຄຶດບໍ່ອ່ານອີ່ຫຍັງເນາະ ກະຄາ ອັນນີ້ກະດີ. ອັນນີ້ສະຫຼຸບຄວາມວ່າປັດໄຈພະນັກງານ ປັດໄຈຄົນນີ້ແມ່ນມັນສຳຄັນຫຼາຍ ຕັດສິນເບິດກວ່າເງິນກວ່າຄຳ. ອັນນີ້ຂ້າພະເຈົ້າຢາກຂໍຄວາມເຫັນອັນນັ້ນແຫຼະ. ໂດຍ ຫຼັງຈາກທີ່ວ່າເຮົາໄດ້ສຳພາດເນາະ ສອງເທບດ້ວຍກັນເນາະ ກ່ຽວກັບປະຫວັດ ແລະກະຄຸນງາມຄວາມດີ ການເຄື່ອນໄຫວຂອງທ່ານ ສີສົມພອນ ລໍວັນໄຊ ເນາະ ແບບປາບປື້ມໃຈຫຼາຍເນາະ ຢາກໃຫ້ເຍົາວະຊົນຊາວໜຸ່ມເນາະ ເອົາເປັນແບບຢ່າງໃນການສຶກສາຄົ້ນຄວ້າຮ່ຳຮຽນຂອງເພິ່ນເນາະ ມີຫຼາຍໆເນາະ ປຶ້ມທີ່ວ່າເພິ່ນໄດ້ຂຽນນີ້ຄືໂຕນີ້ຄືກັນເນາະ. ເປັນຜົນງານອີກຜົນງານໜຶ່ງທີ່ເພິ່ນໄດ້ຂຽນໃຫ້ຊາວໜຸ່ມເຍົາວະຊົນແບບສຶກສາເອົາເປັນແບບຢ່າງເນາະ. ຖ້າວ່າມີໂອກາດເນາະ ປ້ານ້ອຍກໍຢາກມາສຳພາດອີກຫຼາຍໆທ່ານເນາະ ໃຫ້ຄວາມຮູ້ກ່ຽວກັບທ່ານ ສີສົມພອນ ລໍວັນໄຊ ເດີ. ໂດຍຖ້າວ່າມີໂອກາດເນາະ ປ້ານ້ອຍກໍຢາກມາສຳພາດທ່ານອີກເນາະ ຢາກໃຫ້ເວົ້າກ່ຽວກັບແບບຫຼາຍໆອີກເລື່ອງຂອງເພິ່ນ ແຕ່ວ່າມື້ນີ້ນີ້ເວລາເຮົາໜ້ອຍ ມື້ນີ້ປ້ານ້ອຍລະກະຂໍຂອບໃຈທ່ານ ວິໄລວັນ ພົມເຂ ເນາະ ອະດີດການນຳທີ່ວ່າມາໃຫ້ຄວາມຮູ້ໃຫ້ຊາວໜຸ່ມເຍົາວະຊົນໄດ້ສຶກສາຮ່ຳຮຽນເອົາແບບຢ່າງຂອງເພິ່ນ ຂອງທ່ານ ສີສົມພອນ ລໍວັນໄຊ ເນື່ອງໃນໂອກາດຄົບຮອບວັນເກີດຂອງເພິ່ນ 110 ປີເດີ. ສຳລັບຄລິບນີ້ປ້ານ້ອຍກັບທ່ານ ວິໄລວັນ ພົມເຂ ອະດີດການນຳ ຕ້ອງຂໍລາທ່ານຜູ້ຊົມໄປກ່ອນເດີ. ສະບາຍດີ. ຂອບໃຈ.